ການນຳນະຄອນຫຼວງວຽງຈັນ, ກະຊວງສຶກສາທິການ ແລະ ກິລາ ແລະ ຄະນະຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ໄດ້ເຮັດພິທີຂໍໄຟສັກສິດງານມະຫະກຳກິລາແຫ່ງຊາດຄັ້ງທີ 12 ໄດ້ມີຂະບວນການແຫ່ແລ່ນທວນໄຟ ຈາກພະທາດຫຼວງວຽງຈັນໄປສູ່ສະໜາມກິລາແຫ່ງຊາດຫຼັກ 16. ພິທີຂໍໄຟສັກສິດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ໄດ້ຈັດຂຶ້ນໃນວັນທີ 14 ພະຈິກນີ້ ທີ່ເດີ່ນພະທາດຫຼວງວຽງຈັນ, ໂດຍມີທ່ານ ທອງສະລິດ ມັງໜໍ່ເມກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານ ອະນຸພາບ ຕຸນາລົມ ເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ປະທານຈັດງານມະຫະກຳກິລາແຫ່ງຊາດຄັ້ງທີ 12, ມີບັນດາທ່ານການນຳພັກລັດຂັ້ນສູນກາງ, ທ້ອງຖິ່ນ, ພະນັກງານທະຫານຕຳຫຼວດ, ປະຊາຊົນເຂົ້າຮ່ວມ. ໃນການຈັດພິທີຂໍໄຟສັກສິດ ແລະ ທວນໄຟສັກສິດຈາກພະທາດຫຼວງ ທີ່ສັກສິດແຫ່ງນີ້ ຈະກາຍເປັນສັນຍະລັກແຫ່ງຄວາມສາມັກຄີ, ມິດຕະພາບອັນເປັນປຶກແຜ່ນ, ເປັນຈິດໜຶ່ງໃຈດຽວຂອງຄະນະນຳກິລາ, ຄະນະນັກກິລາ ຈາກບັນດາກະຊວງ, ບັນດາແຂວງ ແລະ ນະຄອນຫຼວງວຽງຈັນ ໃນຂອບເຂດທົ່ວປະເທດ. ພ້ອມນັ້ນກໍເພື່ອພັດທະນາວຽກງານກິລາກາຍະກຳ, ເຊິ່ງເປັນໜຶ່ງໃນຫ້າຫຼັກມູນການສຶກສາແຫ່ງຊາດ ແລະ ສ້າງໃຫ້ໄດ້ນັກກິລາທີ່ດີເດັ່ນໃນວົງການກິລາ ກໍຄືການສ້າງປະສົບການ ແລະ ຄວາມເຂັ້ມແຂງໃຫ້ນັກກິລາດ້ວຍຫຼາຍສີສັນ ໃຫ້ມີຄວາມອຸດົມສົມບູນ ເພື່ອສ້າງເງື່ອນໄຂຍົກລະດັບຄວາມສາມາດຂອງນັກກິລາໃຫ້ກາຍເປັນນັກກິລາລະດັບຊາດ ເພື່ອເຂົ້າຮ່ວມການແຂ່ງຂັນໃນລະດັບອະນຸພາກພື້ນ ແລະ ສາກົນ. ພ້ອມກັນນັ້ນ ກໍເພື່ອສືບຕໍ່ຊຸກຍູ້ພັດທະນາຂະບວນການກິລາຢູ່ພາຍໃນປະເທດໃຫ້ມີຄວາມເຂັ້ມແຂງ, ເປັນການສ້າງຂະບວນການຟົດຟື້ນ ແລະ ຕໍ່ເນື່ອງ. ສະນັ້ນ, ການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບຄັ້ງນີ້ ໃຫ້ປະສົບຜົນສຳເລັດຢ່າງມີໝາກຜົນ ແລະ ຈົບງາມ. ການແລ່ນທວນໄຟສັກສິດ ແມ່ນເລີ່ມຈາກທ່ານ ທອງສະລິດ ມັງໜໍ່ເມກ ນຳພາຂະບວນການແຫ່ແລ່ນທວນໄຟ ຈາກຈຸດເລີ່ມຕົ້ນທີ 1 ແລ້ວມອບທວນໄຟໃຫ້ທ່ານ ອະນຸພາບ ຕຸນາລົມ ນຳພາຂະບວນສືບຕໍ່ຈາກຈຸດທີ 2, ນຳພາຂະບວນສືບຕໍ່ຈາກຈຸດທີ 2 ແລະ ມອບໃຫ້ທ່ານ ອະລຸນໄຊ ສຸນນະລາດ ເລຂາຄະນະບໍລິຫານງານພັກແຂວງຈຳປາສັກ ນຳພາຂະບວນສືບຕໍ່ຈາກຈຸດທີ 3 ແລະ ມອບທວນໄຟໃຫ້ຂະບວນນັກກິລາ ສືບຕໍ່ແລ່ນຕາມເສັ້ນທາງທີ່ໄດ້ກຳນົດໄວ້ ຕາມເສັ້ນທາງຖະໜົນກຳແພງເມືອງ, ຖະໜົນ 13 ໃຕ້ ເຂົ້າສູ່ສະໜາມກິລາແຫ່ງຊາດຫຼັກ 16 ແລ້ວສົ່ງມອບທວນໄຟໃຫ້ທ່ານຮອງເຈົ້າຄອງນະຄອນຫຼວງວຽງຈັນ ເພື່ອນຳທວນໄຟໄປຮັກສາໄວ້ໃນຫ້ອງເກັບຮັກສາສະໜາມກິລາແຫ່ງຊາດຫຼັກ 16.